ະນະພັກ, ຄະນະບັນຊາກອງບັນຊາການທະຫານແຂວງໄຊສົມບູນ ພ້ອມດ້ວຍອະນຸກຳມະການທີ່ຖືກແຕ່ງຕັ້ງ ໄດ້ລົງເຄື່ອນໄຫວຊຸກຍູ້ການກໍ່ສ້າງນັກຮົບ ແລະ ກົມກອງວັດທະນະທຳ ຢູ່ໂຮງຮຽນການທະຫານທ້ອງຖິ່ນ ກອງພັນ 597 ກອງບັນຊາການທະຫານເມືອງທ່າໂທມ ໂດຍການເປັນປະທານຂອງສະຫາຍພັນໂທ ໄກສອນ ດວງຈັນສີ ຄະນະພັກກອງບັນຊາການ, ຮອງຫົວໜ້າການເມືອງກອງບັນຊາການທະຫານແຂວງໄຊສົມບູນ. ມີອະນຸກຳມະການກໍ່ສ້າງນັກຮົບ ແລະ ກົມກອງວັດທະນະທຳ, ຄະນະພັກຄະນະບັນຊາກົມກອງເປົ້າໝາຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ວັນນາ ເອື້ອນຸສາ ຫົວໜ້າພະແນກໂຄສະນາ ໄດ້ຜ່ານແຜນການສ້າງຕົກລົງອະນຸມັດວ່າດ້ວຍການສ້າງນັກຮົບວັດທະນະທຳ ແລະ ກົມກອງວັດທະນະທຳ ໂດຍອີງຕາມຄຳສັ່ງແນະນຳຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການກໍ່ສ້າງກົມກອງນັກຮົບວັດທະນະທຳໃນກອງທັບປະຊາຊົນລາວ ກໍຄືຄຳສັ່ງແນະນຳຂອງກອງບັນຊາການທະຫານແຂວງໄຊສົມບູນ ກ່ຽວກັບການຈັດຕັ້ງເຄື່ອນໄຫວຊຸກຍູ້ວຽກງານກໍ່ສ້າງນັກຮົບກົມກອງວັດທະນະທຳ ຢູ່ກອງບັນຊາການທະຫານແຂວງໄຊສົມບູນ. ໃນນັ້ນໄດ້ລົງເກັບກຳຂໍ້ມູນຊຸກຍູ້ໃນຄັ້ງນີ້ຈຳນວນສາມກົມກອງ ຄືໂຮງຮຽນການທະຫານທ້ອງຖິ່ນ, ກອງພັນ 597 ແລະ ກອງບັນຊາການທະຫານເມືອງທ່າໂທມ. ຈາກນັ້ນບັນດາອະນຸກຳມະການແຕ່ລະພາກສ່ວນໄດ້ຜັດປ່ຽນກັນຂຶ້ນແນະນຳບັນດາໜ້າວຽກທີ່ຈະຕ້ອງໄດ້ສຸມໃສ່ໃນການກໍ່ສ້າງກົມກອງນັກຮົບວັດທະນະທຳ.